ສະບາຍດີຕອນທ່ຽງຕອນບ່າຍທຸກຄົນ. ມື້ນີ້ເປັນວັນທີ 11 ເນາະ. ດຽວນີ້ເຂົ້ານີ້ກໍໄດ້ ແຕ່ວ່າເຮົາຈະລ້ຽວໄປທາງນີ້. ເພິ່ນເຮັດມີທາງແວະເຂົ້າໄປນີ້. ອັນນີ້ເຮົາຢູ່ທີ່ສະຖານີລົດໄຟລາວຈີນນະຄອນຫຼວງວຽງຈັນທຸກຄົນ. ເພິ່ນເຮັດບວນລົດຍາວໆ ຍ້າຍໄປທາງນີ້. ເນາະ ອັນນີ້ເປັນບັນຍາກາດສົດໆ ຢູ່ທີ່ສະຖານີລົດໄຟລາວຈີນນະຄອນຫຼວງວຽງຈັນ ອັບເດດໃຫ້ທຸກທ່ານໄດ້ເບິ່ງໃນມື້ນີ້ທຸກຄົນ ຕອນທ່ຽງ ຕອນບ່າຍເນາະ. ນີ້ບໍລິການຫ້ອງນ້ຳນີ້ ແຕ່ວ່າເສຍເງິນເດີ້ ບໍ່ໄດ້ໃຫ້ເຂົ້າຟຣີເນາະ. ໂອ້ ລົດອັນນີ້ຫຼາຍສຸດແລ້ວນີ້ ເຂົາເຈົ້າຖຽງດຽວ ລົດແອັບ ລົດອັນນີ້. ມື້ນີ້ເຮົາຊິເກັບພາບບັນຍາກາດຍາວໆ ໄປໃຫ້ທຸກທ່ານໄດ້ເບິ່ງເນາະ. ໄປເຂົ້າເຂດອັນນ່າ ໃນເມືອງພຸ້ນແຫຼະ. ເບິ່ງບັນຍາກາດຢູ່ທີ່ສອງຂ້າງທາງ ວ່າພໍ່ແມ່ປະຊາຊົນລາວເຮົານີ້ແຫຼະເນາະ ເຮົາກໍຄື ເຮົາກັບປະຊາຊົນຄືກັນ ເບິ່ງວິດການສະເຫຼີມສະຫຼອງເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຢູ່ທີ່ນະຄອນຫຼວງວຽງຈັນຈະເປັນຈັ່ງໃດຫັ້ນນະ. ດຽວເບິ່ງບັນຍາກາດເນາະ ຍາມທ່ຽງຍາມບ່າຍແບບນີ້ ໄປໃຫ້ທຸກທ່ານໄດ້ເບິ່ງຢູ່ສອງຂ້າງທາງວ່າຈະເປັນຈັ່ງໃດຫັ້ນນະ ຢູ່ໃນຊ່ວງໄລຍະນີ້ເນາະ 11 12 13 14 15 ນີ້ຊ່ວງບຸນປີໃໝ່ລາວເນາະ. ແຕ່ວ່າແຫ່ວໍເນາະທຸກຄົນ ແຫ່ບຸນ ແຫ່ວໍ ຂໍໂທດຫຼາຍໆ ບໍ່ແມ່ນບຸນທາດຫຼວງເດ້. ແຫ່ອັນນ່າ ແຫ່ອັນນ່າ ພະເຈົ້າອົງຫຼວງຫັ້ນນະ ຄືເພິ່ນເຮັດຕັ້ງແຕ່ລະປີຜ່ານມາແຫຼະເນາະ ໜ້າວັດອິນແປງ ລົງໄປຫາວັດແຖວວັດອົງຕື້ ວັດນັ້ນແຫຼະ ວັດມີໄຊເນາະ ກ່ຽວໄປເຂດໜ້າວັດສີເມືອງ ໄປແຖວນັ້ນ ບໍ່ຮອດວັດສີເມືອງທຸກຄົນ ຮອດແຕ່ອັນນ່າ ຫໍຄຳເນາະ ແລ້ວກໍກ່ຽວກັບມາບໍ ຮອດແຕ່ຫໍພະແກ້ວ ແລ້ວກ່ຽວໂຮງໝໍມະໂຫສົດເນາະ ໂຮງໝໍມະໂຫສົດ ແລ້ວກໍກ່ຽວກັບຄືນມາ ໄປທາງເບື້ອງຖະໜົນເຈົ້າຟ້າງຸ່ມ. ແຕ່ລະປີເພິ່ນຈະແຫ່ຢູ່ຫັ້ນທຸກໆປີເນາະ ແຕ່ເຮົາໄປຖ່າຍຕັ້ງມີແຕ່ປີກາຍນີ້ເຮົາຖ່າຍເນາະ ແຕ່ວ່າປີນີ້ເຮົາກໍວ່າຊິໄປຖ່າຍຫັ້ນແຫຼະ ແຕ່ວ່າເພິ່ນງົດທຸກຄົນ ປີນີ້ເພິ່ນໂຈະໄວ້ກ່ອນ ແລ້ວປີໜ້າເພິ່ນຈຶ່ງເຮັດໃໝ່ຫັ້ນນະ. ປີນີ້ມີແຕ່ເຊີນພະເຈົ້າອົງຫຼວງລົງມາເດີນວັດ ແລ້ວກະຫົດນ້ຳຫົດສົງຕາມຮີດຄອງປະເພນີເນາະ ແລ້ວກະແລ້ວ ແລ້ວປີຕໍ່ໄປເພິ່ນຈຶ່ງແຫ່ອີກ ເພາະວ່າປີນີ້ມັນ ຖະໜົນເສດຖາທິລາດເພິ່ນກຳລັງປັບປຸງເນາະ ເພິ່ນກຳລັງແປງຢູ່ ແລ້ວກະເຮັດໃຫ້ມັນແຫ່ ມັນບໍ່ຢາກ ມັນບໍ່ສະດວກເນາະ ຄົນກໍຫຼາຍເດ້ຫັ້ນເດ້ ເພິ່ນໄປແຫ່ ມີມາຫຼາຍເມືອງເນາະ ຄືເຮົາໃນຂອບເຂດນະຄອນຫຼວງວຽງຈັນເຮົາ ຄືເຮົາໄປຖ່າຍໃນປີຜ່ານມາຫັ້ນແຫຼະ ເປັນຂະບວນຍາວເນາະ ກອງສິລະປະວັນນະຄະດີ ເຮົາກິນປີໃໝ່ນີ້ ເລີກກິນປີໝອກປີໃໝ່ລາວ ຢູ່ໜ້າ ຍາວໜ້າເຮືອນນີ້ ນີ້ກໍຕັ້ງວົງເນາະ ເຮືອນໃຜເຮືອນມັນ ຍັງບໍ່ຮອດມື້ເດ້ນີ້ ຫຼິ້ນແລ້ວ ເລີ່ມລະ ເລີ່ມສະຕາດເຄື່ອງໄປລະເນາະ. ແຕ່ວ່າຫຼິ້ນກໍຢາກໃຫ້ທຸກທ່ານຫຼິ້ນກິນດື່ມຢ່າງມີສະຕິເນາະທຸກຄົນເນາະ ເປັນຕົ້ນວ່າເມົາແລ້ວກໍຂັບລົດຂັບລາງໄປ ແມ່ນຫຍັງປະມານນີ້ນະ ເກີດອຸບັດຕິເຫດບົນທ້ອງຖະໜົນຫົນທາງມາແລ້ວ ໂອ້ ອັນໃຫຍ່ ອັນຕະລາຍທຸກຄົນເອີຍ ເສຍທັງເງິນ ເສຍທັງເວລາ ເສຍທຸກຢ່າງ ຖ້າມັນເກີດຂຶ້ນມາແລ້ວ ອຸບັດຕິເຫດ. ສະນັ້ນແລ້ວເຮົາຕ້ອງມີວິທີແກ້ໄຂແຕ່ທຳອິດເນາະ ເພື່ອປ້ອງກັນບໍ່ໃຫ້ມັນເກີດຂຶ້ນ. ມັນເກີດຂຶ້ນມາແລ້ວ ໂອ້ ຍາກທຸກຄົນເອີຍ. ສະນັ້ນແລ້ວຫຼິ້ນມ່ວນຊື່ນສະເຫຼີມສະຫຼອງຢ່າງມີສະຕິເນາະ. ກິນດື່ມຢ່າງມີສະຕິ ບໍ່ຕ້ອງກິນຫຼາຍເກີນໄປ ຍົກເໝິດ ຍົກເໝິດເນາະ ເຮົາກໍຕ້ອງສັ່ງຊາໃສ່ຮ່າງກາຍເຮົາວ່າຊັ້ນຊະ ກິນໄດ້ສ່ຳໃດພໍປະມານໃດ ແມ່ນຫຍັງປະມານນີ້ໄປເນາະ. ບາງຄົນບາງທ່ານນີ້ເສຍສະຕິໄປເລີຍກໍມີໄດ້ກິນນະ ກິນແລ້ວກໍເມົາແລ້ວກໍຊັອກໄປກໍມີໄດ້ບາງຄົນນະທຸກຄົນ. ດື່ມຕ້ອງມີສະຕິເນາະ ດື່ມພໍຮ່າງກາຍເຮົາຮັບໄດ້ ບໍ່ຕ້ອງໃຫ້ມັນເກີນຂະໜາດ ຄ່ອຍຈິບຄ່ອຍກິນໄປທຳມະດາ ວ່າມັນບໍ່ໄຫວແລ້ວກໍພັກກ່ອນ ດົນໆຈຶ່ງມາເນາະ ຈຶ່ງຈິບໄປ. ໃສ່ໝົດຈອກໝົດຈອກນີ້ ໂອ້ ບາດດຽວໜຶ່ງ ຄົນທາງເຮົາເດ້ທຸກຄົນເດ້. ເຫຼົ້າເບຍທາດແອນກໍຮໍນີ້ເຂົ້າໄປຫຼາຍ ມັນເຮັດໃຫ້ຫົວໃຈເຮົາເຕັ້ນໄວເນາະ ມັນໄປກະຕຸ້ນຫົວໃຈ. ບາງທ່ານຮ່າງກາຍບໍ່ ບໍ່ນັ້ນ ບໍ່ໂອເຄປານໃດຊີ້ ມີພະຍາດປະຈຳຕົວບໍ່ ແມ່ນຫຍັງຕ່າງໆນີ້ ຊັອກໄປເລີຍກໍມີເລີຍບາງຄົນນະທຸກຄົນເດ້. ສະນັ້ນແລ້ວກິນແລ້ວຕ້ອງເບິ່ງຮ່າງກາຍຂອງເຮົາເນາະ ກິນໄດ້ສ່ຳໃດ ພໍປະມານໃດ ແມ່ນຫຍັງປະມານນີ້ຫັ້ນນະ. ບາງທ່ານກໍຄືກັນໃນໝູ່ຄູ່ເນາະ ບັງຄັບເລີຍກໍບໍ່ໄດ້ທຸກຄົນເດ້. ເຮົາຕ້ອງໃຫ້ຜູ້ທີ່ໝູ່ຄູ່ເພື່ອນຮັກແພງເຮົາ ກິນໄດ້ກໍກິນ ກິນບໍ່ໄດ້ກໍບໍ່ກິນ ແມ່ນຫຍັງປະມານນີ້ເນາະ. ກິນບໍ່ໄດ້ກໍບັງຄັບກິນ ດຽວກິນນີ້ປານສ່ຳກັບຂ້າດຽວເດ້ທຸກຄົນເດ້ເນາະ. ເພື່ອນໝູ່ ເພື່ອນມິດສະຫາຍກໍຄືກັນຫັ້ນແຫຼະ ຮັກແພງດຽວ ກະຮູ້ວ່າຮັກແພງ ແຕ່ວ່າມັນກະຮ່າງກາຍເນາະ ຜູ້ກ່ຽວກິນບໍ່ໄດ້ກໍບັງຄັບໃຫ້ກິນນີ້ກໍ ໂອ້ ບໍ່ໄດ້ເດ້ທຸກຄົນເດ້. ໜຶ່ງບັງຄັບກິນ ບາງຄົນກໍຂັບລົດຂັບລາງກັບບ້ານກັບຊ່ອງ ບໍ່ຮອດຈຸດໝາຍປາຍທາງກໍມີເດ້ ເມົາເຫຼົ້າເມົາຢາມາລະ. ສະນັ້ນແລ້ວກິນຫຼິ້ນຢ່າງມີສະຕິ ບໍ່ຟຸມເຟືອຍເນາະ. ກິນໄປຕາມເລື່ອງເສດຖະກິດເງິນຕາ ກໍກິນໄປຕາມພໍເຮົາມີເນາະ. ເຮົາມີສ່ຳໃດກິນສ່ຳນັ້ນທຸກຄົນ. ມີສອງແກ້ວກິນສອງແກ້ວ ມີພໍກຸ້ມກິນສອງແກ້ວ ໄປຢືມມາກິນ 10 ແກ້ວນີ້ ໂອ້ ບໍ່ໄດ້ເດ້ທຸກຄົນເອີຍ. ແລ້ວບຸນແລ້ວງານມາຕິດໜີ້ຕິດສິນຢູ່ອີກ ໂອ້ ແລ້ວ ແລ້ວ ບໍ່ໄດ້ທຸກຄົນເອີຍເນາະ. ສະນັ້ນແລ້ວກິນແບບພໍພຽງຂອງເຮົາ ເຮົາກຸ້ມສ່ຳໃດກິນສ່ຳນັ້ນເນາະ. ເລື່ອງເສດຖະກິດເງິນຕາ ເລື່ອງຮ່າງກາຍຄືກັນເນາະ ເຮົາກິນໄດ້ສ່ຳໃດກໍກິນສ່ຳນັ້ນ. ບໍ່ວ່າໂຕະນີ້ນັ່ງຫ້າຄົນ ກໍໝົດຈອກຫ້າຄົນ ຫ້າຈອກນີ້ ໂອ້ ເປັນໄປບໍ່ໄດ້ເນາະ. ຮ່າງກາຍແຕ່ລະຄົນບໍ່ໄດ້ຄືດຽວເນາະ ພູມຕ້ານທານຂອງຮ່າງກາຍບໍ່ຄືກັນເນາະ. ສຸຂະພາບຮ່າງກາຍແຕ່ລະຄົນມັນຈະບໍ່ສະເໝີດຽວເດ້. ຖ້າເຮົາໄປບັງຄັບແບບນັ້ນ ມັນກໍຈະເປັນກໍລະນີໄປອີກແບບໜຶ່ງເນາະ. ຍົກຕົວຢ່າງຄື ແມ່ນຫຍັງ ຫວ່າງຫຼັງໆມານີ້ ຂ່າວດັງຈາກປະເທດເພື່ອນບ້ານເຮົາເນາະ ນັກອິນຟູດບໍ່ແມ່ນຫຍັງ ເຂົາເຈົ້າກິນເຫຼົ້າ ກິນເອົາເງິນເພື່ອແລກເງິນອັນນັ້ນ ນັ້ນແຫຼະທຸກຄົນ ກິນຫຼາຍເກີນຂະໜາດ ຮ່າງກາຍເຮົາ ຫົວໃຈມັນເຕັ້ນໄວຂຶ້ນ ໄວຂຶ້ນ ແລ້ວຊັອກ ນີ້ເປັນນັ້ນໄປທຸກຄົນເດ້. ເຫຼົ້ານີ້ມັນມີທາດແອລກໍຮໍຫຼາຍຢ່າງເນາະທຸກຄົນເນາະ ມັນໄປບີບໃຫ້ຫົວໃຈເຮົາ ເຮັດໃຫ້ເຮົາເມົາ. ເຮົາຄົນສະຕິດີໆນີ້ ໄປກິນເຫຼົ້າກິນຢາໃສ່ນີ້ ເຮັດໃຫ້ເຮົາເມົາແບບອັດຕະໂນມັດເລີຍ ມັນໄປທຳລາຍທຸກສິ່ງທຸກຢ່າງ ເຮັດໃຫ້ເຮົາເມົາໄປ. ສະນັ້ນແລ້ວກິນຫຼິ້ນຢ່າງມີສະຕິ ເມົາກໍໃຫ້ມັນເມົາພໍປະມານ ເມົາພໍເຮົາຄຸມຮ່າງກາຍເຮົາໄດ້ຫັ້ນນະເນາະ. ເມົາຈົນຄຸມຕົວເອງບໍ່ໄດ້ກໍ ໂອ້ ບໍ່ໄດ້ເລີຍທຸກຄົນເອີຍ. ຄືການຢູ່ການກິນຄືກັນເນາະ ຕິດໜີ້ຕິດສິນມາກິນ ອັນນີ້ກໍບໍ່ຢາກຄັກປານໃດເນາະ. ສະນັ້ນແລ້ວຕ້ອງເບິ່ງວ່າຈະກິນສ່ຳໃດ ເງິນເຮົາມີສ່ຳໃດ ກິນສ່ຳນັ້ນ. ຮ່າງກາຍຄືກັນ ຮ່າງກາຍກິນສ່ຳໃດກໍມີສ່ຳໃດກໍກິນສ່ຳນັ້ນ ເຮົາດື່ມໄດ້ສ່ຳໃດກໍກິນສ່ຳນັ້ນ. ໝູ່ຄູ່ບັງຄັບກິນກໍເຂົ້າໃຈຢູ່ດອກໝູ່ຄູ່ ແຕ່ຮ່າງກາຍເຮົາບໍ່ໄດ້ເນາະທຸກຄົນເນາະ. ໝູ່ຄູ່ຄວນເຫັນໃຈຜູ້ທີ່ກິນໄດ້ ຜູ້ເຂົາເຈົ້າກິນໄດ້ຫັ້ນນະ ບໍ່ຕ້ອງວ່າໄປບັງຄັບເຂົາເຈົ້າດອກ. ແຖມຈະມີເບຍເນາະ ຍົກເອົາ ຍົກເອົາເລີຍ. ຜູ້ມັນກິນບໍ່ໄດ້ນີ້ ຈັ່ງໃດມັນກໍບໍ່ກິນທຸກຄົນເດ້. ຜູ້ເຂົາເຈົ້ານັ້ນບັງຄັບກໍຝືນໆ ກໍຈິບໆໄປ ກໍທຳມະດອກທຳມະດາໄປ ຫຍັງປະມານນີ້ເນາະ. ເຂົ້າໃຈເພິ່ນໃຈເຮົາ ຖ້າວ່າຊິໄປບັງຄັບດຽວແບບເອົາປານອັນນັ້ນແທ້ກໍບໍ່ຄັກປານໃດ ເອົາເປັນເອົາຕາຍໃສ່ດຽວເນາະ. ຮ່າງກາຍເປັນສິ່ງສຳຄັນເນາະ ສະນັ້ນແລ້ວຊ່ວຍກັນຮັກສາເນາະ. ນີ້ກໍແມ່ນຈັດນີ້ເຫັນບໍ່ ງານລ້ຽງ ງານສັງສັນ ບໍລິສັດຕ່າງໆ ຢູ່ໃນນະຄອນຫຼວງວຽງຈັນນີ້ ມັນຫຼາຍຈຸດຫຼາຍບ່ອນ ແມ່ນເລີ່ມມີການຫຼິ້ນໄປແລ້ວ. ທາງໜ້ານີ້ກໍແມ່ນເຕັນຂາວໆຢູ່ນີ້ເນາະ ມ່ວນຊື່ນ ບໍ່ມ່ວນກໍບໍ່ໄດ້ທຸກຄົນເອີຍ ສືບທອດກັນມາ ມັນເປັນວັດທະນະທຳບ່ອນບ້ານເຮົາເນາະ. ກະກຽມນີ້ ເຕັນຕັ້ງເຫັນບໍ່ ຈັດແບບໄຮໂຊເດ້ນີ້. ຈະມີຫຼາຍຢ່າງເດ້ ແບບໄຮໂຊ ແບບຄົນເຮົາທຳມະດາກໍມີ ແບບບ້ານໆກໍມີ ຫຼືວ່າບາງທ່ານເພິ່ນຈັດງານຈັດຫຍັງ ເພິ່ນກໍຈະຈັດແບບໃຫຍ່ໆໜ້ອຍໜຶ່ງ. ໂອ້ ມາທາງນີ້ ໄປແຖວດົງໂດກເນາະ ສອດອອກໄປທາງນີ້. ເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປ ໃນນະຄອນຫຼວງວຽງຈັນເຮົາ. ໂອ້ ຜູ້ສາວໄປຫັ້ນ ໄປຫຼິ້ນແລ້ວຫັ້ນ. ນີ້ປະມານນີ້ແຫຼະທຸກຄົນ ຄລິບວິດີໂອນີ້ນະ ເຮົາຝອຍມາໄດ້ໜ້ອຍໜຶ່ງລະ 8-9 ນາທີເນາະທຸກຄົນ. ເຮົາເວົ້າໄປກໍເພື່ອເປັນການເຜີຍແຜ່ໄປທຳມະດານີ້ແຫຼະ. ຖ້າມັນແນວສິ່ງທີ່ເປັນກໍນຳໄປເປັນບົດຮຽນ ຕັກເຕືອນສະຕິໄປ, ຖ້າມັນບໍ່ດີກໍປ່ອຍ ເຂົ້າຫູນີ້ອອກຫູນີ້ເນາະ. ຕົວໃດມັນດີກໍຮັບຟັງເອົາເນາະທຸກຄົນເນາະ, ຕົວໃດມັນບໍ່ດີກໍປ່ອຍຜ່ານໄປ. ແລ້ວກໍ ຫຼືວ່າທ່ານໃດຮັບຟັງຮັບຊົມຄລິບຂອງເຮົາແລ້ວ ມີຄວາມຄິດເຫັນແນວໃດ ສາມາດຄອມເມັນໃຕ້ຄລິບເນາະທຸກຄົນເນາະ. ເຮົາເອົາມາອ່ານທຸກຄອມເມັນ ມາປັບປຸງແກ້ໄຂ ທາງຕົວເຮົາຜູ້ດຳເນີນລາຍການ ແລ້ວກໍມັນແມ່ນຫຍັງຕ່າງໆເນາະ ເຂົ້າມາ ເຮົາຈະປັບປຸງແກ້ໄຂໃຫ້ມັນດີຂຶ້ນເລື້ອຍໆ. ນີ້ກໍເຮົາເວົ້າດ້ວຍຄວາມຫວັງດີເນາະທຸກຄົນເນາະ, ເຕືອນດຽວໄປໃນສິ່ງທີ່ມັນດີເນາະ. ເຮົາຮູ້ສ່ຳນີ້ກໍເວົ້າສ່ຳນີ້. ບາງທ່ານບາງຄົນມີຄວາມຮູ້ຫຼາຍກວ່ານີ້ກໍສາມາດຄອມເມັນແລກປ່ຽນຄວາມຮູ້ດຽວເນາະທຸກຄົນເນາະ. ອັນນີ້ມັນເປັນວິທີການຂອງເຮົາເນາະ. ສະນັ້ນແລ້ວມັນເປັນສິ່ງທີ່ດີແດ່ບໍ່ດີແດ່ປະປົນໄປ. ແນວໃດມັນເປັນສິ່ງທີ່ດີກໍສຶກສາເອົາ, ຮ່ຳຮຽນຈື່ເອົາ. ຖ້າຕົວໃດມັນບໍ່ດີ ເຮົາກໍປ່ອຍຜ່ານເນາະທຸກຄົນເນາະ. ນີ້ກຽມລະ ກຽມລະ ໄຟແດງແລ້ວນີ້ນະ. ເກັບຜ່ານໄປທາງເຂດບ້ານສັງຄູນີ້ ເບິ່ງບັນຍາກາດໄປໃນຕອນສວຍມື້ນີ້. ສ່ວນຫຼາຍເຮົາເກັບຕອນເຊົ້າເດ້, ມື້ນີ້ເກັບຕອນສວຍ ຕອນທ່ຽງ. ຕອນນີ້ປະມານ 1 ໂມງປາຍນີ້ທຸກຄົນ. 1 ໂມງປາຍ ອາກາດ 36 ອົງສາໃນລົດເນາະ, ແຕ່ວ່າທາງນອກນີ້ຮ້ອນໆເລີຍ. ໂອ້ ເຮືອນຫຼັງນີ້ນະ ງາມຫຼາຍ ຄະລືຫາດ. ເຮືອນຫຼັງນີ້ຄົນໄທຊຽງຂວາງທຸກຄົນ. ຖ້າເຮົາຮູ້ ເພິ່ນເຮັດດົນລະ. ຢູ່ໃນນະຄອນຫຼວງວຽງຈັນນີ້ ຈຸດນີ້ບໍ່ເຮັດກັນໝູ່ ແມ່ນຂອງເພິ່ນນີ້ບໍ? ຕອນນັ້ນເຮົາຮູ້ຄ່າວໆ ມັນຍັງປະມານນີ້ ຕອນນັ້ນຍັງບໍ່ຫຼາຍ ໄດ້ຫຼາຍປີແລ້ວ ເພິ່ນເຮັດນີ້ 10 ປາຍກວ່າປີແລ້ວບໍ ຕຶກໂຕນີ້. ແຕ່ຍາມນີ້ມີຫຼາຍລະ ຍາມນີ້ນະ ຄະລືຫາດນີ້. ໄປທຸກຄົນ ໄປໄດ້ລະ. ເຮົາຊິທັນບໍ່ນີ້? ໂອ້ຍ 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 ທັນ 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 ບໍ່ຢາກຈອດອີກເດ້ນີ້ເນາະ. ໂອ້ ທາງໜ້າລົດລາກເດ້ ມັນດົນນຳຕົວນັ້ນ. ທັນຢູ່ ທັນຢູ່. ໂອ້ຍ ອັນນີ້ຊິຕົກເດ້ນີ້. ໂອ້ ບໍ່ໄດ້ ບໍ່ໄດ້ ເຄັ່ງຄຶ້ມເລີຍ. ຂີ່ລັດຕົ້ນຂຸມມັນເຄັ່ງຄຶ້ມ ແຕ່ວ່າບໍ່ຕົກ ເພິ່ນເອົາເຊືອກຮັດໄວ້. ໂອ້ ເບື້ອງນັ້ນລົດຫຼາຍເວີຍ. ເບື້ອງນັ້ນລົດຫຼາຍ ເບື້ອງນີ້ບໍ່ຫຼາຍປານໃດ. ນີ້ແຫຼະທຸກຄົນ ທາງນ້ອຍ ລົດຫຼາຍຂຶ້ນທຸກມື້. ໂອ້ ເບື້ອງນັ້ນຫຼາຍ ເບື້ອງນັ້ນນະ ຕິດຍາວເລີຍ. ຖ້າມີລົດເມ BRT ຜ່ານມາແຮ່ງຕິດອີກນີ້ນະ. ຖະໜົນສາຍນີ້ຕິດຢູ່ແລ້ວ ຝາເບື້ອງນັ້ນເນາະ ເພາະວ່າຈຸດນີ້ມັນຜ່ານໄປ. ໂອ້ ເພິ່ນກໍເຮັດທາງເວັ້ນຢູ່ທາງດົງໂດກ ມັນກໍມີລະ. ແຕ່ກ່ອນແຮ່ງຕິດກວ່ານີ້ ຕອນທີ່ເພິ່ນຍັງບໍ່ເຮັດໂຕດອນໜູນຕັດໃສ່ອັນນ່າ ເຂດຕະຫຼາດແຖວນັ້ນ. ຫຼາຍທ່ານໜ້າຈະຮູ້ເນາະ ເຮົາກໍຮູ້ຄ່າວໆໄປປະມານນີ້ຊະ. ເຂົາເອີ້ນເສັ້ນຫຍັງວະທາງນັ້ນ? ໂອ້ ນີ້ມັນເຄື່ອງຈັກແມ່ນຫຍັງເຂົາເຈົ້າເນາະ. ເຮົາຄິດວ່າຊິເຂົ້າໄປຮ່ອມເບື້ອງນັ້ນຈັກເທື່ອ ກໍບໍ່ໄດ້ເຂົ້າ ທຸກຄົນ ຮ່ອມຊ້າງຄູ່ກັນ. ດຽວເອົາໄວ້ມື້ໜ້າເນາະ ເຮົາໄວ້ຖ່າຍໃຫ້ທຸກທ່ານໄດ້ເບິ່ງ. ໂອ້ ລົດບັນທຸກເນາະ. ໜ້ານີ້ເຮົາຈະຕ້ອງແຊງ ທຸກຄົນ ບັງບໍ່ເຫັນວິວຫຍັງເລີຍ ເຫັນແຕ່ກົ້ນລົດເຂົາເຈົ້າ. ໂອ້ ຮ້ານລ້າງອາຊີບນີ້ລົດຫຼາຍເວີຍ ເຕັມເລີຍ. ລົດ 12 ລໍ້ແກ່ເຄື່ອງ. ອັນນີ້ເຂດເມືອງໄຊທານີເນາະທຸກຄົນ ໃນຕອນສວຍຕອນບ່າຍມື້ນີ້. ໂອ້ ບັກທຸລຽນເຈົ້າມາຂາຍແພງ ທຸລຽນນີ້ກິນບໍ່ໄດ້ເຮົາ ສອງສາມແກ່ນນີ້ 200,000 ແສນປາຍ 200,000 ຂຶ້ນເມືອ. ບໍ່ມີເງິນຊື້ ເສດຖະກິດເຮົາບໍ່ພໍທີ່ຈະໄປກິນແບບນັ້ນ. ຈະອອກໄປທາງນີ້ຊິ. ເຂົ້າຖະໜົນອັນນັ້ນທຸກຄົນ ຖະໜົນດົງໂດກ ໂພນຕ້ອງ ຈອມມະນີ ບີເຂົ້າໄປເຂດນັ້ນແຫຼະ ໃຫ້ທຸກທ່ານໄດ້ເບິ່ງເນາະ. ແລ້ວກໍເອົາທີ່ວ່າເຮົາຈະໄປສອດໃສ່ ແຕ່ວ່າຄລິບເຮົາຕ້ອງຍາວໄປຮອດເຂດເມືອງສີໂຄດຕະບອງ ຮອດເຂດເມືອງຈັນທະບູລີກ່ອນເນາະ ແລ້ວຈຶ່ງຮອດເຂດເມືອງສີໂຄດຕະບອງ. ເຮົາເກັບບັນຍາກາດຍາມບ່າຍໆມື້ນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ ບັນຍາກາດສົດ. ບາງທ່ານບາງຄົນຢາກເຫັນເດ້ ມື້ນີ້ເປັນຈັ່ງໃດເນາະ ການສັນຈອນຢູ່ໃນນະຄອນຫຼວງວຽງຈັນເຮົາ ປະມານນີ້ແຫຼະທຸກຄົນເນາະ. ມື້ນີ້ເປັນຕອນບ່າຍຂອງວັນທີ ບ່າຍ ໃກ້ບ່າຍລະ ທ່ຽງລະ ໃກ້ບ່າຍມາລະ ໃກ້ຊິຮອດຄ້າຍຄ່ຳລະ ຫຼັງບ່າຍລະ ຫຼັງບ່າຍ ຫຼັງທ່ຽງລະ. ເກັບບັນຍາກາດການສັນຈອນໃຫ້ທຸກທ່ານໄດ້ເບິ່ງເນາະ ໃນວັນທີ 11 ເດືອນ 4 2025 ຢູ່ທີ່ນະຄອນຫຼວງວຽງຈັນ. ຖືວ່າລົດຫຼາຍຍາມບ່າຍນີ້ ຄືຕອນເຊົ້າເນາະ ເຮົາເກັບຕອນເຊົ້ານີ້ ໂອ້ ລົດໄປວິງໆໆໆໆ. ນີ້ບ່ອນສະຖານີລົດເມ BRT ອັນນີ້ເພິ່ນເຮັດໄວ້ນີ້ ກໍຍັງໂຈະຢູ່ແບບນີ້ກ່ອນ ຍັງບໍ່ທັນເຮັດລົງມືເທື່ອ. ເຮົາເຫັນຄ້າງຢູ່ແບບນີ້ດົນລະ ເພິ່ນຖ້າອຸປະກອນ ຖ້າຫຍັງ ເຮົາຈະລ້ຽວທາງໜ້າເຮົານີ້ແຫຼະ ລ້ຽວອັນນີ້ເຂົ້າໄປ. ລ້ຽວຊ້າຍເຂົ້າໄປຖະໜົນດົງໂດກ ໂພນຕ້ອງ ຈອມມະນີ ແຕ່ໜ້າຈະບໍ່ສຸດບໍ່ ຫຼືຈັ່ງໃດ ລໍເບິ່ງ ລຸນໆໄປນີ້ແຫຼະ. ບ່ອນໃດພໍເປັນແວະເປັນເບິ່ງ ກໍຈະພາທຸກທ່ານແວະເບິ່ງເນາະ ເບິ່ງບັນຍາກາດ ເຂົາເຈົ້າເລີ່ມຫຼິ້ນປີໃໝ່ແລ້ວບໍ່ ຫຼືຈັ່ງໃດເນາະ ຜ່ານເຂດນະຄອນຫຼວງວຽງຈັນເຮົາ. ຕອນນີ້ເຮົາຢູ່ທີ່ເຂດດົງໂດກ ມຊ ເຂດດົງໂດກ ມຊ ນີ້ ແຕ່ກ່ອນກໍເປັນອັນນັ້ນແຫຼະ ເປັນອັນນ່າ ທົ່ງໄຮ່ທົ່ງນາເນາະ ຄືເພງອາຈານບຸນເກີດເພິ່ນກໍຍັງເວົ້າ ດົງໂດກທົ່ງໄຮ່ໄປນາ ທົ່ງໄຮ່ໄປນາຂອງນະຄອນຫຼວງວຽງຈັນ. ແຕ່ຈຸດຍາມນີ້ມັນເຕັມໝົດແລ້ວ ເຮືອນຄົນເນາະ ມີເຮືອນມີຫຍັງເຕັມລະ ເລີ່ມເປັນຕົວເມືອງລະ. ອອກໄປທາງເຂດບ້ານນາຖະໜອກ ນາຖົມ ອອກໄປທາງນັ້ນ ຮ່ອງໄກ່ ເກາະໄກ່ແກ້ວໄປທາງນັ້ນພຸ້ນ ເຕັມໝົດລະບ້ານເຮືອນ. ບາງຄົນຮຽນຈົບຢູ່ມະຫາໄລແຫ່ງຊາດນີ້ກໍເອົາລູກເອົາເມຍເອົາຜົວ ແລ້ວກໍອອກໄປຢູ່ທາງເຂດນັ້ນພຸ້ນແຫຼະ ທາງຫຼັງດົງໂດກໄປທາງນັ້ນພຸ້ນເນາະ ມີດິນມີດອນ ແລ້ວກໍຢູ່ວຽງເລີຍ. ບາງຄົນນະ ອອກລູກຕ່າງແຂວງມາ ມາຮຽນ ຮຽນຈົບແລ້ວກໍເປັນຫຼັກເປັນຖານ ໄດ້ສ້າງຄອບສ້າງຄົວຢູ່ໃນວຽງຈັນໄປ ຊື້ດິນຊື້ດອນຢູ່ໃນຂອບເຂດນອກ ແລ້ວກໍຢູ່ເປັນຄົນວຽງຈັນເລີຍ ຫຍັງໄປປະມານນີ້ເນາະ. ບາງທ່ານບາງຄົນກໍເຊົ່າຮ້ານເຊົ່າຫໍຢູ່ຕາມຂອບແຄມຖອກແຄມທາງໄປ ເຮັດທຸລະກອກທຸລະກິດໄປ ຫາລ້ຽງຊີບເນາະ. ແຕ່ການດຳລົງຊີວິດຂອງແຕ່ລະຄົນຈະບໍ່ຄືກັນເນາະ. ບາງຄົນຫົວດີກໍໄປໄດ້ດີແນວໜຶ່ງ ບາງຄົນກໍອັນນັ້ນໄປ ເອົາແຕ່ໃຜຮ້ອນແບບໃດຫັ້ນແຫຼະ. ມີລົດອອກມາຫຼາຍ ໄປຊື້ສອດໃສ່ທາງດ່ວນພຸ້ນ ສອດໃສ່ເສັ້ນທາງເລກ 13 ເຂດນັ້ນພຸ້ນ. ໂອ້ ລົດຄືວ່າຈະຫຼາຍເນາະ ມັນມີລົດຊິຕິດບໍ່? ນີ້ເພິ່ນຂຽນຊະນີ້ ດົງໂດກ ໂພນຕ້ອງ. ໂອ້ ລົດຫຼາຍເນາະ ບໍ່ເຄີຍມາຕົ້ນສວຍແບບນີ້ຈັກເທື່ອ. ໂອ້ ຮ້ານອັນນີ້ຄົນຫຼາຍແທ້ ຮ້ານຫຍັງ? ເຂົ້າປຽກ. ຈຸດຊຸມຊົນເນາະ ເຂດນີ້ ມີກາງເຕັນກາງຫຍັງເດ້ ກຽມຫຼິ້ນປີໃໝ່. ຍາມບ່າຍທຸກຄົນເອີຍ ຢູ່ທີ່ນະຄອນຫຼວງວຽງຈັນເຮົາ ເຂດເມືອງໄຊທານີ. ອັນນີ້ຈະເປັນຖະໜົນດົງໂດກໂພນຕ້ອງເນາະ ໄປສຸດຢູ່ພຸ້ນແຫຼະ. ສຸດຢູ່ເຂດໂຮງກາຍະສິດໝົດເລີຍ ເສັ້ນທາງເສັ້ນນີ້ ເຂດບ້ານຄຳຮຸ່ງ. ຖ່າຍບັນຍາກາດ. ຢູ່ທາງໜ້າເພິ່ນເຮັດທາງ ກຽມຊິເຮັດທາງຕັດໄປນະ ພຸ້ນນະ ຢູ່ຈຸດໃດ ທາງໜ້າເຮົານີ້ ແຕ່ວ່າເຮົາຈະໄປໄດ້ບໍ່ ຫຼືຈັ່ງໃດ ລໍເບິ່ງເນາະ. ຖ້າໄປໄດ້ເຮົາຊິໄປທຸກຄົນເດີ. ນີ້ບ່ອນລົດລ້ຽວເຂົ້າໄປ ເພິ່ນຫາລາດຢາງສຸດແລ້ວ ລາດຢາງຊັ້ນໜຶ່ງນະ. ໂອ້ ນີ້ ເບິ່ງກ່ອນ ເບິ່ງກ່ອນວ່າຊິໄປໄດ້ຫຼືບໍ່. ເຮົາຈະໄປຊື່ ລ້ຽວເຂົ້ານີ້. ໂຕນີ້ເຮັດດົນແລ້ວ ໂຕນີ້ ໂຕທາງໜ້າພຸ້ນ. ມື້ໜ້າຂີ່ລົດຖີບມາເກັບແຖວນີ້ເນາະ ຫ້ອມຮອຍ ຫ້ອມຊອຍແຖວນີ້ ເຮົາຍັງບໍ່ໄດ້ເກັບລາຍລະອຽດເທື່ອ ວ່າບໍ່ໄດ້ພາທຸກທ່ານເບິ່ງ. ມັນກາຍແລ້ວອະ ໂອ້ ຍັງລົງຄ້ອຍຕົວນັ້ນເນາະ. ລົງຄ້ອຍຕົວທາງໜ້າຈັ່ງແມ່ນເນາະ ເຮົາຊິໄປທາງໃດບັດນີ້. ຢູ່ວຽງຈັນນີ້ມີແຕ່ຖະໜົນເສັ້ນນີ້ແຫຼະທຸກຄົນ ເປັນຄ້ອຍເປັນພູແບບນີ້ ມີສອງຄ້ອຍ. ໂອ້ ທາງນີ້ ຈຸດນີ້ແຫຼະ ບໍ່ຮູ້ວ່າຊິລ້ຽວໄປທາງນີ້ບໍ່ ເບິ່ງກ່ອນ ຖ້າມັນບໍ່ມີຫຍັງມາຕໍ່ ເຮົາຊິລ້ຽວ. ສຸດແລ້ວເພິ່ນກຳລັງລາດນະ ແລ້ວມັນມີຢາງມາຕອຍ ບໍ່ກ້າໄປ ຕິດລົດ. ໄປຊອດໃສ່ເຂດຫ້ວຍຫົງພຸ້ນແຫຼະ. ໂອ້ ນີ້ເຂົາເຈົ້າຫຼິ້ນປີໃໝ່ ສາວນັກຮຽນ. ໂອ້ ສາວນັກຮຽນເດ້ ສ່ຳນີ້ຍັງຮຽນຢູ່. ໂອ້ ເຂົາມາຊື້ເຄື່ອງໄປຫຼິ້ນປີໃໝ່. ນີ້ບົນລົດອອກມານີ້ເຮົາຊິໄປ. ໂອ້ ມັນເປັນແບບນັ້ນເລີຍ. ໄປໄດ້ຢູ່ບໍ່? ໄດ້ຢູ່ເນາະ. ໂຕນີ້ແຕ່ກ່ອນເປັນທາງແດງເດ້. ໂອ້ ເພິ່ນລາດຢາງແບບນີ້ເລີຍເດ້. ຍັງຊິລົງອີກ. ນີ້ເພິ່ນລົງສ່ຳນີ້ກ່ອນ ກັນຊຶມນີ້. ວ້າ ມີເຮືອນຢູ່ນີ້ງາມເນາະ ທຸກຄົນເຫັນບໍ່? ກຳແພງກໍບັກງາມເລີຍ. ໂອ້ ເຂົາເຈົ້າກິນປີໃໝ່ຫຍັງ ມີແຕ່ຜູ້ສາວງາມໆເລີຍ. ແຕ່ກ່ອນທາງແດງທຸກຄົນ ຈຸດນີ້ນະ ມີອາຄານກຳລັງເຮັດຢູ່ນີ້. ນີ້ເພິ່ນເອົາຢາງນີ້ມາລາດໃສ່ແບບນີ້ ຕໍ່ໄປກໍໜ້າຈະເປັນທາງດີແລ້ວນີ້. ແຕ່ກ່ອນທາງແດງຂີ້ຝຸ່ນບຸ້ງເຂົ້າມາ. ນີ້ມີທາງ ກໍມີແບບນີ້ມາໃຫ້ບອກ ເຮືອນຊານບ້ານຊ່ອງພັດທະນາຂຶ້ນມາຊີ້ເດ້. ແຕ່ກ່ອນທາງບໍ່ດີ ໃຜກໍບໍ່ມາຢູ່ເນາະ ດິນກໍບໍ່ມີລາຄາ. ບັດນີ້ທາງມາແລ້ວ ດິນກໍມີລາຄາ ເຮືອນຊານບ້ານຊ່ອງກໍຂຶ້ນມາຫຼາຍ ເຮືອນງາມກໍຂຶ້ນມາຫຼາຍເດ້ບັດນີ້. ທາງໜ້າເຂົາເຈົ້າກາງເຕັນກິນປີໃໝ່ ນີ້ແບບນີ້ເລີຍທຸກຄົນເອີຍ ບຸນບ້ານເຮົາເນາະ ກິນມ່ວນຊື່ນຢ່າງມີສະຕິ. ໂອ້ ເຮົາບໍ່ໄດ້ມາດົນແລ້ວ ເພິ່ນເຮັດເປັນທາງແບບນີ້ດີແລ້ວ. ຖ້າເພິ່ນລາດຢາງອີກຊັ້ນໜຶ່ງພຸ້ນລະຈຶ່ງຈະງາມ. ຢູ່ເບື້ອງຂວາມືເຮົາມື້ກີ້ນີ້ ກົມຕຳຫຼວດສິ່ງແວດລ້ອມ. ຕຳຫຼວດນີ້ກໍມີຫຼາຍພະແນກ ຫຼາຍຂະແໜງການເດ້ທຸກຄົນເດ້. ຕຳຫຼວດທ່ອງທ່ຽວ ຕຳຫຼວດເສດຖະກິດ ຕຳຫຼວດສິ່ງແວດລ້ອມ ຕຳຫຼວດການເມືອງ ການປົກຄອງ ແມ່ນຫຍັງຕ່າງໆ ມັນມີຫຼາຍພະແນກ. ໂອ້ ລົດເຮົາມັນດັງ ລົດບໍລິສັດ ຊຸບອັບມັນດັງ. ມີບ້ານເຮືອນເຂົາເຈົ້າກຳລັງເຮັດເນາະ. ໂອ້ ທາງເຂົ້າມາທີ່ນີ້ແລ້ວກໍເລີ່ມມີແບບນີ້ຂຶ້ນມາແລ້ວ. ຕອນນັ້ນມາແບບນີ້ຊິໄດ້ບໍ່? ຂີ້ຝຸ່ນເຕັມ. ໂອ້ຍ ເກີດບົນລົດຈັກອອກມານີ້ກໍກຽມຊິເຮັດທາງສອດອອກໄປພຸ້ນເດ້. ມື້ໜ້າດຽວມາເກັບແຖວນີ້ທຸກທ່ານໄດ້ເບິ່ງ. ຈະປິດຕົງ ເລນໜຶ່ງສ່ຳນັ້ນລະເບື້ອງນັ້ນນະ ແຕ່ວ່າເຮັດດົນລະ. ເບື້ອງນີ້ຫາກເຫັນວ່າ ແຕ່ເບຕົງນີ້ເຮັດໄດ້ຫຼາຍປີແລ້ວ ປະໄວ້ແບບນີ້ ມັນບໍ່ແລ້ວ. ໄປຊື່ບໍ່ທຸກຄົນ ຫຼືຊິໄປທາງຫ້ວຍຫົງບໍ່ດີວະ? ລົດມັກຕິດຢູ່ນີ້ຕອນແລງວະ ເຂົ້າໄປທາງຫ້ວຍຫົງຊະເນາະ. ມັນຊື່ສອດໃສ່ພຸ້ນໄດ້ ອັນໂຮງໝໍ ອັນແມ່ນຊິເຂົ້າສູ່ເສັ້ນທາງແລ້ວ. ໄປຊື່ຊະ. ລົດຈຶ່ງບໍ່ຕິດເດ້ ຊິວ່າຊິເຂົ້າໃນເມືອງ ນີ້ໄປທາງນັ້ນກໍໄດ້ ລົດມັນສົ່ງຊິຕິດໄປທາງນີ້ຊະ. ເຂົ້າສູ່ເຂດຊານເມືອງ ບໍ່ແມ່ນ ແມ່ນແລ້ວ ເຂດຊານເມືອງນະຄອນຫຼວງວຽງຈັນ. ທາງໜ້າເຮົາໄປເປັນທົ່ງໄຮ່ທົ່ງນາ ແຕ່ທາງດີເນາະ. ຕົ້ນໄມ້ໃບຫຍ້າ ທາງໜ້າເຂດໂຮງຮຽນ ໂອ້ຍ ໂອ້ ເຈົ້າໝາກກ້ວຍມາຂາຍ ດີເທົ່າໃດ. ໂອ້ ດິນຍັງກວ້າງເວີຍ ຕົວນີ້ມັນສູນຝຶກອົບຮົມຄົນຕິດຢາເສບຕິດວະ ຂຽນໃສ່ ອ່ານບໍ່ຄັກ. ພິກແວ່ນີ້ ຊອຍນິຍົມນີ້ດັງດີເດ້ ຄົນມາກິນຫຼາຍໆ ແຊບຢູ່. ມີເຮືອນງາມຢູ່ນີ້. ເຂດນີ້ຮ້ານອາຫານ ຮ້ານກິນດື່ມຫຼາຍ ແຕ່ວ່າທາງນີ້ ບ່ອນນີ້ເພ. ໂອ້ ບໍ່ດີເລີຍ ເປັນແບບນີ້ລະ ເປັນບົວຫຼາຍລະ. ເຂົາເຈົ້າເອົາແຕງໂມມາຂາຍ ແຕງໂມແຕງຫຼາຍ. ໂອ້ ຮ້ານທາງໜ້າມີຄົນມາກິນເບຍໄວແທ້ ລົດໃຫຍ່ຈອດເຕັມລະ. ຮ້ານງົວປິ່ນໂຄວິດອັນນີ້ ຮ້ານນີ້ມີຄົນມາກິນໄວເນາະ. ເຈົ້າກິນລ້ຽງຕິ ວ່າແຂກມາກິນໄວປານນັ້ນ. ເຂດຊານເມືອງອັນນີ້ ຍັງມີທົ່ງໄຮ່ທົ່ງນາຫຼາຍຢູ່ ກຳລັງພັດທະນາເຂດນີ້ ທາງດີ ກຳລັງເຮັດກຳລັງສ້າງມາ ອອກມາຈາກໃນເມືອງມາຢູ່ເຂດນີ້ມັນກໍສະບາຍສະເຫວີຍດີແລ້ວເນາະ. ອັດແອແຍ່ດຽວຢູ່ແຕ່ໃນເມືອງ ມັນບໍ່ຢາກຄັກທຸກຄົນ. ມີເທັກມີບາໂຕດຳໆຢູ່ນີ້ ກຳລັງຊິເປີດເດ້. ເຮົາລ້ຽວເຂົ້າທາງດົງນາໂຊກ ເບິ່ງການສັນຈອນໃນຍາມບ່າຍມື້ນີ້. ຢູ່ເບື້ອງນັ້ນມີເທັກມີບາ ບ່ອນນັ້ນດຳໆ ຍັງກຳລັງຊິເປີດ. ແລ້ວບ່ອນນີ້ໜ້າຈະເປັນຮ້ານອາຫານໂຕນີ້ ຕຶກຫຼັງຄານີ້. ເຮົາຊິໄປທັນຢູ່ 18 7 ທັນຢູ່ ທັນຢູ່. ຕອນນັ້ນຕຳແຖວດີໆຢູ່ນີ້ ມັນບໍ່ມີໄຟແດງໄຟຂຽວ ຖ້າເພິ່ນຫາກໍມາໃສ່. ບ້ານເຮືອນຍັງຫຼາຍ ຫຼາຍບຽວໄປພຸ້ນເນາະ ແລ້ວກໍຍັງມີດິນວ່າງຫຼາຍ. ອີກບໍ່ດົນກໍເຕັມແລ້ວທຸກຄົນ ໃນບ້ານເຮືອນຢູ່ເຂດນີ້ນະ. ອັນນີ້ຖະໜົນຕັດໃໝ່ ຕານວິໄສ ດົງນາທອງເນາະ ຕົວທີ່ເຮົາໃຊ້ສັນຈອນຢູ່ໃນຕອນນີ້. ຮ້ານຂາຍລົດຂາຍລາງ. ໂອ້ ເຂົາເຈົ້າ ຝົນມາຄັກນະ ຍາມຝົນມາມີນ້ຳມີຫຍ້າຂຽວງາມ ເຂດນີ້ ສຽງກົບສຽງຂຽດເນາະ. ນີ້ລະດູແລ້ງກໍເປັນປະມານນີ້ ຖ້າຍາມຝົນມານີ້ຄັກ. ດຽວມາເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ແນມໄປໄກໆກໍມີເສົາເຄນຢູ່ຫັ້ນລະທຸກຄົນເອີຍ ຂອງເຂດນັ້ນເຂດຄົນຈີນເຮັດທຸລະກິດໃໝ່ນະ ເຂດເຂົາບຸກເບີກມາໃໝ່. ເຮົາຈະໄປທາງປາກທາງເນາະ ກ່ຽວລົງໄປເຂດດົງນາໂຊກ. ພາເບິ່ງການສັນຈອນຍາມບ່າຍແບບນີ້. ນີ້ເຂົາກຳລັງຖົມດິນຢູ່ເບື້ອງນີ້ ທາງແດງໆຢູ່ ຖົມດິນແລ້ວກໍເປັນຮ້ານເປັນບໍລິສັດຂຶ້ນມາເລີຍ ຖົມຍາວໄປພຸ້ນ. ໂອ້ ເຈົ້າຂອງດິນນີ້ກໍຊິລວຍເລີຍ ຖ້າຂາຍເນາະ. ເປັນເຂດເສດຖະກິດໃໝ່ນະ ເຂດນີ້ນະ. ບາງຄົນກໍຂາຍ ບາງຄົນກໍເຮັດເອງ ແລ້ວແຕ່ເງື່ອນໄຂການນຳໃຊ້ທີ່ດິນຂອງໃຜລາວເນາະ. ບາງທ່ານກໍຂາຍເອົາດິນເຮັດແນວ ຂາຍດິນແລ້ວເອົາເງິນເຮັດແນວອື່ນ ໝູນແນວອື່ນ. ບາງທ່ານມີເງິນມາໝູນກໍມາໝູນຢູ່ດິນຕົວເອງເນາະ. ສາເຮົານີ້ເອົາເງິນມາໝູນຢູ່ດິນຕົວເອງນີ້ໜ້າຈະດີກວ່າເນາະ ຫຼືວ່າບາງທ່ານເພິ່ນມີຫຼາຍບ່ອນກໍຂາຍບ່ອນນີ້ໄປໝູນບ່ອນຫັ້ນເອົາ. ຄັນເຮົາເຊົ່າເຂົາເຈົ້ານີ້ ໂອ້ ຍອມເຮັດທຸລະກອບທຸລະກິດ ທຸກຄົນເສຍຫຼາຍ. ຖ້າດິນເຮົາເອງນີ້ ບໍ່ໄດ້ເສຍຫຍັງຫຼາຍເນາະ. ຕອນນີ້ໄປຊອດໃສ່ພຸ້ນແຫຼະ ເຂດເສັ້ນທາງເລກທີ 13 ເຂດຊ່ຳເກດ. ນີ້ມີຄະລືຫາດຢູ່ນີ້ ມາຖ່າຍຕະຫຼອດ. ມີຄະລືຫາດ ມີຫຍັງທົ່ງນາ ມີຫຍັງຫຼາຍຢູ່ທາງນີ້. ແຕ່ຕໍ່ໄປທາງໜ້ານີ້ວ່າບໍ່ສ້າງແຫຼະ ເຕັມໝົດແຫຼະ. ຖະໜົນເສັ້ນນີ້ໄປຊອດໃສ່ພຸ້ນແຫຼະ. ຖະໜົນນີ້ບ້ານຫຼັກຫີນເນາະ. ເຮົາເຄີຍມາຂີ່ລົດຖີບລໍ້ຢູ່ ເຫັນວ່າຍົນຂຶ້ນ ຍົນຂຶ້ນ ທາງໜ້າທຸກຄົນ ໃກ້ກັບສະໜາມບິນເຂດນີ້ ຍົນການບິນລາວ ຫົວຂຶ້ນເນາະ ຍືດຂຶ້ນລະ ບິນຂຶ້ນຟ້າພຸ້ນລະ. ບ້ານຫຼັກຫີນ ແລ້ວຕໍ່ໃສ່ທາງໜ້າກໍຈະເປັນບ້ານດົງນາທອງເນາະ ແຕ່ອັນນີ້ຈະເປັນເຂດເມືອງສີໂຄດຕະບອງທຸກຄົນ. ອັນນີ້ບ້ານຫຼັກຫີນ ບ້ານດົງນາທອງລະ. ທາງໜ້ານີ້ຊອດໃສ່ຖະໜົນສີທອງລະ ເຮົາຈະລ້ຽວຊ້າຍເນາະ ເຂົ້າໄປທາງເຂດດົງນາໂຊກ ໄປອັບເດດເບິ່ງທາງໜ້າ. ໂອ້ ເບິ່ງນັ້ນຕົ້ນທາງ ໄປອັບເດດເບິ່ງທາງໜ້ານະທຸກຄົນ. ມັນຈະມີອັນໂຮງແຮມຂອງຄົນຈີນທີ່ເພິ່ນກຳລັງ ຈຶບໆໆໆ ໄຟແດງ ໄຟແດງ ເພິ່ນກຳລັງເຮັດໃໝ່ນະ. ແລ້ວຫຼາຍແລ້ວ ຫຼາຍຊັ້ນເດ້ໂຕນີ້. ໄປແລ້ວ ຊອດໃສ່ພຸ້ນແລ້ວ ຊອດໃສ່ຂີ່ລົດເມສາຍເໜືອເນາະ ຊອດໃສ່ເສັ້ນທາງເລກທີ 13 ໄປທາງເບື້ອງ ລ້ຽວຂວາໄປທາງນັ້ນ ເບື້ອງທາງລົດໄປເບື້ອງນີ້ຈະເຂົ້າໄປທາງດົງນາໂຊກ. ຖະໜົນສີທອງນີ້ໄປເບື້ອງອັນ ຊ້າຍມືເຮົານີ້ໄປສຸດໃສ່ພຸ້ນແຫຼະ ຊ້າງສາມຫົວພຸ້ນ. ຖ້າເຮົາໄປທາງລ້ຽວຂວາໄປທາງນີ້ໄປສຸດໃສ່ເສັ້ນທາງເລກທີ 13 ໄປເຫັນໜອງບຶກໜອງແຕ່ງພຸ້ນ. ຕອນນີ້ປະມານ 1 ໂມງ 2 ໂມງຍັງແລ້ວເນາະ. ຍາວ ສົມຄວນ ເຮົາເກັບພາບບັນຍາກາດມາມື້ນີ້ 35 ນາທີແລ້ວ ເກັບໄປເລື້ອຍໆເນາະ. ທາງໜ້າເຂົາເຈົ້າລໍເສົາລໍຫຍັງຂາຍ ເຂົ້າສູ່ຖະໜົນດົງນາທອງອັນນີ້ ຖະໜົນສີທອງ ຂໍໂທດຫຼາຍໆ ເວົ້າຜິດເລີຍ. ຖະໜົນສີທອງ ເຂດປາກທາງທາງໜ້າເຮົານີ້ ປາກທາງແລ້ວກໍດົງນາໂຊກເນາະ. ໂອ້ ທ້ອງຟ້າເຫັນຂຽວໆເນາະ ມື້ນີ້ນະ ເຫັນສີຟ້າໆແບບນັ້ນ ແຕ່ລະມື້ຂາວຈວບໝົດ ແມ່ນແຕ່ຝຸ່ນ PM ມັນຂາວເບື້ອເລີຍ. ມື້ນີ້ຄິດວ່າປອດໂປ່ງໜ້ອຍໜຶ່ງ. ຢູ່ທາງໜ້າເຮົານີ້ມີອັນນັ້ນ ມີໂຮງແຮມສ້າງໃໝ່ ແລ້ວຫຼາຍແລ້ວໂຕນີ້. ລົດຈັກຄັນນີ້ບໍ່ ຂາຂຶ້ນເປັນ ນີ້ທາງໜ້ານີ້ ໂຮງແຮມເຮັດໃໝ່ ອອກຊົງສາມຫຼ່ຽມເລີຍເນາະ ມັນຂຶ້ນກັບດິນເຂົາເຈົ້າຢູ່ບ່ອນນີ້ເລີຍ ເປັນດິນເປັນຫຼ່ຽມຢ່າງນີ້ ເຂົາເຈົ້າເຮັດຕາມດິນເນາະ. ເຂດນີ້ເລີ່ມເຂົ້າເຂດເສດຖະກິດຄົນຈີນແລ້ວເດ້ ເຂດນີ້ປາກທາງໄປນີ້ ແຕ່ກ່ອນເປັນທົ່ງນາບໍ່ໄດ້ມີເດ້ ຍາມນີ້ເຕັມແລ້ວ ຮ້ານຈີນ ຮ້ານຄົນຈີນມາເຮັດທຸລະກິດຢູ່ລາວເຮົາຫຼາຍ ປ້າຍແນະນຳ ປ້າຍຫຍັງຫຼາຍ ຄົນຈີນເຂົາເຈົ້າໄປຢູ່ ກາງຄືນມາເຂົາເຈົ້າກໍໄຕ້ໄຟຮຸ່ງຈົນເທື່ອ ເຂດເສດຖະກິດຄົນຈີນ. ເພື່ອເຮັດສ້າງຄວາມດຶງດູດເນາະ ໃຫ້ແກ່ຜູ້ຄົນ. ຕຶກທາງໜ້າເຮົານະສູງໆ ຍັງມີອີກຕຶກໜຶ່ງຊ້ອນຂຶ້ນອີກ ຢູ່ທາງຫຼັງນີ້ ແຕ່ວ່າຍັງຕ່ຳໆຢູ່ຕອນນີ້ ອີກດົນໄປກໍຂຶ້ນສູງຂຶ້ນ ສູງຂຶ້ນໄປສ່ຳດຽວຫັ້ນແຫຼະ ໜ້າຈະປະມານນັ້ນ ເພາະເປັນໂຄງການໃຫຍ່ໂຕນີ້ນະ ເປັນອັນນັ້ນມັນໃຫຍ່ສູງເນາະ 16 ຊັ້ນພຸ້ນນະ ຕອນເຫັນເລີຍ. ຕອນນີ້ກໍໄດ້ປະມານນີ້ລະນີ້ເນາະ ອີກບໍ່ດົນກໍໄດ້ເຫັນໂສມໃໝ່ຂອງຕຶກນີ້ລະ ຕຶກຂອງນັກລົງທຶນ. ເຮົາມາອັບເດດເລື້ອຍໆດອກຈຸດນີ້. ຮ້ານຂາຍລົດຫຼູ ເລັກຊັສ ແລນຄຣູເຊີ. ທາງໜ້າຕຶກນີ້ກໍໂຮງແຮມຄືກັນ ອັນໜຶ່ງເປີດນຳໃຊ້ແລ້ວ ຕົວໜຶ່ງກຳລັງສ້າງ ຕຶກໂຮງແຮມຄົນຈີນ. ໂອ້ ຈຸດນີ້ລົດຈອດຫຼາຍ ມີຮ້ານອາຫານນີ້ບໍ່ໄດ້ປິດວັນນີ້. ໂອ້ ຄິດວ່າປິດ ຄິດວ່າບໍ່ປິດຊີ້ເນາະ. ໃກ້ປີໃໝ່ ສ່ວນຫຼາຍເຂົາເຈົ້າເລີ່ມປິດ. ສ່ວນຫຼາຍເຮົາເກັບແຕ່ຕອນແລງເນາະ ຂອບເຂດນີ້ຕອນສວຍປະມານນີ້ແຫຼະທຸກຄົນເອີຍ ຕອນສວຍຕອນທ່ຽງນະ. ທາງໜ້າຕຶກໂຮງແຮມຂອງຄົນຈີນ ເຮົາຫຼົງເວົ້າໄປຂອງຄົນຈີນ ກໍຄືຂອງຄົນຈີນ ເຮັດຈັ່ງໃດໄດ້ເນາະທຸກຄົນເນາະ. ບາງທ່ານເນາະ ໂອ້ ເວົ້າຂອງຄົນຈີນຄົນຫຍັງ ກໍແມ່ນຂອງຄົນໄທເນາະ ເຮັດຈັ່ງໃດໄດ້ ເວົ້າຕາມເຮົາເຫັນນີ້ ໃນເຂດບ້ານດົງນາໂຊກເນາະ ເຂດນີ້. ກໍດີແບບໜຶ່ງ ຄົນນັກທຸລະກິດເພິ່ນເຂົ້າມາລົງທຶນໃນລາວເຮົາຫຼາຍຂຶ້ນ ສ້າງວຽກເຮັດງານທຳໃຫ້ປະຊາຊົນລາວເຮົາ ປະຊາກອນລາວເຮົາ ຢາກໃຫ້ພັດທະນາໄປເລື້ອຍໆຫັ້ນແຫຼະເນາະ ປັບປຸງແກ້ໄຂໄປ ຕົວໃດມັນບໍ່ດີ ຂາດຕົກບົກຜ່ອງແມ່ນຫຍັງກໍໄດ້ ເຂດໃນເມືອງເພິ່ນກໍຍັງປັບປຸງຢູ່ຫຼາຍໆບ່ອນ. ໂອ້ ທາງໜ້າລົດຕິດ ໄຟແດງນີ້ມັກຕິດ ທາງມັນມາ າໄດ້ແຕ່ສອງເລນ ລົດເຂົ້າມາຫຼາຍໆ. ເບື້ອງລະສອງເປັນສີ່ເນາະ ສີ່ເລນ ສີ່ເລນພໍຈຸຈະນະ. ໂອ້ ລົດ ມັນເຈົ້າກິນປີໃໝ່ ຫ້ອງການບ້ານນີ້. ບ້ານນີ້ສ່ວນຫຼາຍເຂົາເຈົ້າຈະສູ່ຂວັນສູ່ຫຍັງ. ເສີມຊອກເສີມສວຍກໍມີ ເສີມສວຍນີ້ສ່ວນຫຼາຍຈະເປັນຂອງຫວຽດ. ໂອ້ຍໂຍ ໂອ້ຍໂຍ ລົດຄັນນີ້ກ່ຽວມາທາງນີ້ ພັດສອດອອກໄປທາງນັ້ນ. ມັກຕິດເດ້ໂຕນີ້ ຕອນແລງມາຕຶກກຳລັງເຮັດ. ຈຸບ ອອກ ທິດດຽວ ຕັດໜ້າຕັດຕາດຽວໄປ. ນີ້ກຳລັງເຮັດນີ້ກໍໄດ້ນະ. ເອົາ ຄລິບນີ້ປະມານນີ້ຊະທຸກຄົນເນາະ ຍາວສົມຄວນ. ຂອບໃຈທຸກທ່ານທີ່ເຂົ້າຕິດຕາມເນາະ ເຮົາອັບເດດຖ່າຍທຳໃຫ້ທຸກທ່ານໄດ້ເບິ່ງໃນມື້ນີ້ກໍຈະປະມານນີ້ເນາະ. ພົບກັນໃໝ່ໃນຄລິບຖັດໄປທຸກຄົນເນາະ. ໂຊກດີ.